买学习用品. ຊື້ອຸປະກອນການຮຽນ. 课文一 ບົດຮຽນທີໜຶ່ງ. ທີ່ຮ້ານສັບພະສິນຄ້າ, ມາກກຳລັງຫາຊື້ປຶ້ມຫັດຂຽນຕົວອັກສອນຈີນ. ເຮົາມາເບິ່ງເນາະ ລະຫວ່າງພະນັກງານຂາຍປຶ້ມກັບມາກເຄີ. 售货员，你想买什么？马克，我想买电子课本。售货员，是这个种吗？马克，对，多少钱一本？售货员，8毛一本。马克，我买100本。售货员，你怎么买这么多？马克，我要努力练习汉字。售货员，还要别的吗？马克，还要铅笔和橡皮。售货员，铅笔和橡皮在那边。马克，谢谢。 ບັດນີ້ເຮົາມາແປເນາະ, ແປບົດສົນທະນາລະຫວ່າງມາກເຄີກັບພະນັກງານຂາຍປຶ້ມ. ພະນັກງານຂາຍປຶ້ມເນາະ ຖາມມາກເຄີ, ເຈົ້າຢາກຊື້ຫຍັງ? ມາກເຄີ, ຂ້ອຍຢາກຊື້ປຶ້ມຫັດຂຽນຕົວອັກສອນ ຕົວໜັງສືຈີນ. ພະນັກງານຂາຍປຶ້ມ, ແມ່ນແບບນີ້ບໍ່? ມາກເຄີ, ຖືກຫຼືວ່າແມ່ນ? ຫົວໜຶ່ງລາຄາເທົ່າໃດ? ແມ່ຄ້າຂາຍປຶ້ມ, ຫົວໜຶ່ງ 8 ເມົ້າ. ມາກເຄີວ່າ ຂ້ອຍຊື້ 100 ຫົວ ຫຼືວ່າຂ້ອຍຊື້ 100 ຫົວ. ແມ່ຄ້າຂາຍປຶ້ມວ່າ ເຈົ້າເປັນຫຍັງຄືຊື້ຫຼາຍແທ້? ມາກເຄີ, ຂ້ອຍຊິດຸໝັ່ນ ຫຼືວ່າຂ້ອຍໝັ່ນຝຶກຂຽນຕົວອັກສອນຈີນເນາະ ຫຼືວ່າຂ້ອຍດຸໝັ່ນຝຶກຂຽນຕົວອັກສອນຈີນ. ແລ້ວແມ່ຄ້າວ່າ ຍັງຊິເອົາອັນອື່ນອີກບໍ່? ມາກເຄີວ່າ ຍັງຊິເອົາສໍດຳກັບຢາງລຶບ. ແມ່ຄ້າວ່າ ສໍດຳກັບຢາງລຶບຢູ່ເບື້ອງນັ້ນ. ມາກເຄີ, ຂອບໃຈ. 注意 ຂໍ້ສັງເກດເນາະ, ເຮົາມາເບິ່ງຂໍ້ສັງເກດເນາະ. ທີໜຶ່ງ 能源动词想和要 ຄຳກິລິຍາຊ່ວຍ 想 ແລະ 要. ຄຳກິລິຍາຊ່ວຍຈະວາງໄວ້ດ້ານໜ້າຄຳກຳມະໃນປະໂຫຍກ ເພື່ອຈະສະແດງເຖິງຄວາມຕ້ອງການ, ການຮຽກຮ້ອງ, ຄວາມເປັນໄປໄດ້ ເປັນຕົ້ນ. ຂໍ້ໜຶ່ງໜ້ອຍ ຄຳກິລິຍາຊ່ວຍ 想 ແປວ່າຢາກ ຫຼືວ່າຄິດເນາະ, ໃຊ້ເພື່ອສະແດງຄວາມປາດຖະໜາ, ການວາງແຜນທີ່ຈະເຮັດສິ່ງໃດສິ່ງໜຶ່ງ.